ໂຕນີ້ກໍຖືວ່າກໍຄືກັບໄດ້ເວົ້າວ່າເປັນປະຫວັດສາດ ກໍຊິແມ່ນປະຫວັດສາດແທ້ແຫຼະ ເພາະວ່າໃນຊີວິດໃກ້ຊິກະສຽນແລ້ວວ່າຊັ້ນຕໍ່ໄປ ກໍຍັງບໍ່ເຄີຍມີໃນໂຄງການມາຜ່າແບບຊີ້ຫຼາຍໆຈັກເທື່ອ. ຊຸດນີ້ກໍຖືວ່າເປັນຄັ້ງທຳອິດທີ່ວ່າໄດ້ຮ່ວມນຳທີມງານ ໄດ້ຊ່ວຍທີມງານ ເຖິງວ່າຊິບໍ່ໄດ້ໄປນຳ ໄດ້ຈັດນ້ອງນຸ່ງເຂົ້າໄປຫາເຮັດວຽກຕົວຈິງ ແຕ່ອັນນີ້ກໍເບິ່ງໃນສະພາບລວມ ຕອບສະໜອງເງື່ອນໄຂຄວາມສະດວກຕ່າງໆ ໃຫ້ໂຄງການນີ້ມັນໄປໄດ້ດີ. ອັນນີ້ກໍສຸດທີ່ດີໃຈທີ່ວ່າໄດ້ປະກອບສ່ວນໃນໂຄງການນີ້ເຈົ້າ ໄດ້ມີການແລກປ່ຽນ ຫຼືວ່າກຽມຄົນໄຂ້ໃຫ້ໄດ້ເບິ່ງ ໃຫ້ໄດ້ດູຫຍັງຕ່າງໆ ນີ້ເປັນເລື່ອງທີ່ດີ ເພາະວ່າແທ້ເຮົາ ການຜ່າຕັດຂໍ້ເສື່ອມ ຫຼືວ່າເຫງົາຄູ່ຂາເສື່ອມ ກໍເປັນເລື່ອງໃໝ່ສຳລັບແທ້ເຮົາ. ມາເຫັນເພິ່ນເຮັດ ເຮົາກໍຊິເຫັນວ່າ ໂອ້ ທີມງານຂອງພະຍາບານຢູ່ຫ້ອງຜ່າເຮົານີ້ຍັງບໍ່ມີຄວາມຊຳນິຊຳນານກ່ຽວກັບເລື່ອງການສົ່ງເຄື່ອງມື ກ່ຽວກັບເລື່ອງການກະກຽມຫຍັງຕ່າງໆ. ຖ້າວ່າໄດ້ໄປດູງານຢູ່ ຫຼືວ່າໄປຝຶກຫັດງານຢູ່ທາງໄທເປັນໄລຍະສັ້ນ ກໍຊິເປັນເລື່ອງທີ່ດີເຈົ້າ. ສອນເຮົາຕົກປາໄດ້ ເຮົາສາມາດ ເພິ່ນເມືອ ເຮົາກໍສາມາດຕົກປາໄດ້ຕໍ່ ສາມາດລ້ຽງຊີບໄດ້ຕໍ່ ສາມາດປິ່ນປົວຄົນໄຂ້ໄດ້ໃນວິຊາໂຕນີ້ ຕໍ່ຍອດໄປໄດ້. ໂຕນີ້ເປັນເລື່ອງທີ່ວ່າເປັນປະຫວັດສາດຕ້ອງຈາລຶກໄວ້. ອາຈານກິລິຕີນີ້ເປັນຄົນນັ້ນນະ ທຳມະດາ ບໍ່ໄດ້ໄປຄິດວ່າ ໂອ້ ອາຈານເພິ່ນຢູ່ລະດັບສູງແລ້ວເພິ່ນຊິເຂົ້າເວົ້າລົມຍາກ. ເພິ່ນເປັນຄົນທຳມະດາ ແລ້ວກໍໃຫ້ຄຳແນະນຳວ່າເຮົາຕ້ອງເປັນຄົນ ທີມງານເຮົາຕ້ອງເປັນຈັ່ງໃດ ເຮົາຕ້ອງຮຽນຮູ້ຈັ່ງໃດ ເຮົາຈຶ່ງຊິພັດທະນາ. ອັນນີ້ເພິ່ນໃຫ້ຄວາມແນະນຳ ໃຫ້ຂໍ້ຄິດເຫັນ ໃຫ້ຂໍ້ຫຍັງຕ່າງໆໄດ້ດີ. ສິ່ງທີ່ປະທັບໃຈກໍຄືກັບອາຈານລາວເປັນຄົນນັ້ນນະ ຄົນຍິ້ມແຍ້ມແຈ່ມໃສ ອັດທະຍາໄສດີ ໃຫ້ຄຳຊີ້ແຈງດີ. ບັນດາອາຈານກໍໄດ້ມີການແນະນຳໃນວິທີການຜ່າຕັດຢ່າງລະອຽດລະອໍ. ພ້ອມດຽວກັນນັ້ນກໍເຮົາຊິປະສານງານແຕ່ງແຕ່ງຈັ່ງໃດ ວຽກງານໂຕນີ້ຊິພັດທະນາ ຫຼື ຄວນເຮັດແນວໃດ ອາຈານເພິ່ນແນະນຳລະອຽດລະອໍ. ນີ້ກໍສຸດທີ່ດີໃຈເຈົ້າ. ໄດ້ເພິ່ນມີໂຄງການ ມີອຸປະກອນ ມີທີມງານມາຊ່ວຍ ນີ້ກໍສຸດທີ່ດີໃຈເຈົ້າ. ທີມງານໂຮງໝໍສິລິລາດເນາະ ທີ່ບັນດາອາຈານ ບັນດາໝໍທີ່ມີຄວາມຊຳນິຊຳນານ ໄດ້ເສຍສະຫຼະເວລາຂອງຕົນເອງມາຊ່ວຍ ມາສິດມາສອນ. ພ້ອມດຽວກັນນັ້ນກໍຕ້ອງຂໍຂອບໃຈບັນດາຜູ້ອຸປະຖຳຕ່າງໆ ທີ່ໃຫ້ການຊ່ວຍເຫຼືອບັນດາອຸປະກອນຕ່າງໆ ທີ່ມີລາຄາແພງເນາະ ມາຊ່ວຍໃຫ້ບັນດາຄົນໄຂ້ ບັນດາຄົນເຈັບຢູ່ລາວ ປ່ຽນຊີວິດຂອງເຂົາເຈົ້າ ຈາກທີ່ວ່າເຄີຍເຈັບທໍລະມານມາ ກັບມາຍ່າງໄດ້ ກັບມາໄປມາຫາໄດ້. ອັນນີ້ແມ່ນສິ່ງທີ່ວ່າປະເສີດສຸດເນາະ. ອັນນີ້ຕ້ອງຂໍຂອບໃຈທັງບັນດາທີມງານ ແລະ ໂຮງໝໍສິລິລາດ ແລ້ວກະມາຈາກບັນດາຜູ້ທີ່ບໍລິຈາກຕ່າງໆ ທີ່ຊ່ວຍສະໜັບສະໜູນເຮັດໃຫ້ໂຄງການນີ້ເກີດ ແລ້ວກະມາຊ່ວຍທີມງານຂອງປະເທດລາວ ຄົນໄຂ້ຂອງລາວໄດ້ຫາຍຈາກໂລກໄພໄຂ້ເຈັບ. ຂໍຂອບໃຈຫຼາຍໆເຈົ້າ.